ສາວລາວໄປແຕ່ງງານກັບຄົນໄທ ມີລູກສອງຄົນ ສຸດທ້າຍຕ້ອງເລີກລາກັນ ສຸດທ້າຍເອົານ້ອງສາວໄປລ້ຽງດູລູກຊ່ວຍ ແຕ່ຖືກອະດີດສາມີຂົ່ມຂືນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບສາວລາວທີ່ວ່າໄປແຕ່ງງານຢູ່ໄທ ສຸດທ້າຍມີລູກສອງຄົນເນາະ ແຕ່ວ່າຕ້ອງເລີກລາກັນ ແລ້ວກະໄດ້ເອົານ້ອງສາວທີ່ວ່າຢູ່ຝັ່ງລາວໄປຊ່ວຍໃນເລື່ອງຂອງການລ້ຽງລູກ ແຕ່ວ່າສຸດທ້າຍຖືກອະດີດສາມີໄປຂົ່ມຂືນນ້ອງສາວ ຈົນເປັນຄະດີຄວາມຢູ່ໃນປະເທດໄທໃນປັດຈຸບັນ. ເຊິ່ງວ່າເລື່ອງລາວນີ້ມັນເກີດຂຶ້ນໃນຈັງຫວັດນະຄອນພະນົມ ກໍຄືເອົານ້ອງສາວນີ້ແຫຼະ ອາຍຸພຽງແຕ່ 15 ປີ ໄປຊ່ວຍລ້ຽງລູກຢູ່ກັບສາມີ ຫຼືວ່າອະດີດສາມີ ແຕ່ວ່າສຸດທ້າຍສາມີກໍຄືໄດ້ໃຊ້ກຳລັງໃນການຂົ່ມຂືນນ້ອງສາວອາຍຸ 15 ປີ ໄປແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດຂອງໄທ ແຕ່ວ່າສຸດທ້າຍຖືກຈັບສົ່ງມາທີ່ລາວເນາະ. ອັນນີ້ກໍຄືເລື່ອງລາວທີ່ວ່າເກີດຂຶ້ນ ແລ້ວກໍເປັນປະເດັນຢູ່ທາງຝັ່ງໄທ. ກໍຄືໃນຂອງຂ່າວໄດ້ມາຈາກແຟນເພຈ ກໍຄື ພອມພັນ ກຸນພາ ຂ່າວນະຄອນພະນົມ. ອັບເດດຄວາມຄືບໜ້າກໍລະນີນ້ອງສາວອາຍຸ 15 ປີ ເປັນຄົນສັນຊາດລາວ ທີ່ມາຢູ່ນຳອະດີດອ້າຍເຂີຍຢູ່ທີ່ບ້ານໂຊກແມວ ຕຳບົນອຸ່ມເມົາ ອຳເພີທາດພະນົມ ຈັງຫວັດນະຄອນພະນົມ ແຕ່ວ່າຖືກບີບຄໍທຳຮ້າຍຮ່າງກາຍ ແລະ ກໍມີການຂົ່ມຂືນກະທຳຊຳເລົາໃນຊ່ວງເວລາ 3 ໂມງຂອງຄືນວັນເສົາ ວັນທີ 28 ກຸມພາ 2026 ທີ່ຜ່ານມາ ຢູ່ພາຍໃນບ້ານຂອງອ້າຍເຂີຍ ຫຼືວ່າອະດີດສາມີຂອງເອື້ອຍ. ເອື້ອຍຂອງລາວ ຫຼືວ່າເອື້ອຍຂອງສາວລາວ ຜູ້ທີ່ວ່າເສຍຫາຍໄດ້ເລົ່າວ່າ ຕົນເອງກັບອະດີດສາມີທີ່ເປັນຄົນໄທ ຢູ່ກິນນຳກັນມາເກືອບ 10 ປີ ແລ້ວກໍມີລູກສາວນຳກັນສອງຄົນ. ພາຍຫຼັງ 2 ປີຜ່ານມາ ໄດ້ມີການເລີກລາກັນໄປ ໂດຍທັງສອງຄົນຈົບກັນບໍ່ຄ່ອຍດີປານໃດ ແລະກະລູກທັງສອງຄົນກໍຊ່ວຍກັນເບິ່ງແຍງ ເຊິ່ງຝ່າຍຊາຍຈະໃຫ້ລູກທັງສອງຄົນຢູ່ບ້ານອີກຫຼັງໜຶ່ງທີ່ວ່າຢູ່ໃກ້ກັນ ຫຼືວ່າຕິດກັນ, ສ່ວນຕົນເອງກໍຢູ່ຫ້ອງເຊົ່າອີກບ່ອນໜຶ່ງ ທີ່ຢູ່ບໍ່ໄກຈາກອະດີດສາມີຫຼາຍປານໃດ ຍ້ອນວ່າຕົນເອງຍັງຕ້ອງເຮັດວຽກຫາເງິນລ້ຽງດູລູກທັງສອງຄົນເຊັ່ນກັນ. ຫຼັງຈາກນັ້ນ ອະດີດສາມີໄດ້ຕິດຕໍ່ໄປຫາພໍ່ແມ່ຂອງຕົນ ຫຼືວ່າພໍ່ແມ່ທາງຝ່າຍເມຍທີ່ວ່າຢູ່ທາງຝັ່ງ ສປປ ລາວ ເຊິ່ງຕິດຕໍ່ຜ່ານເຟສບຸກ ໂດຍສະເໜີໃຫ້ນ້ອງສາວຂອງຕົນ ຫຼືວ່ານ້ອງສາວຂອງເມຍ ມາຊ່ວຍລ້ຽງຫຼານ ກໍຄືລູກຂອງເອື້ອຍ ຈະໄດ້ເງິນຄ່າຕອບແທນເປັນຄ່າຂະໜົມໃນເດືອນໜຶ່ງ ກໍຈະໄດ້ຢູ່ປະມານ 2,000 ຫາ 3,000 ບາດ ຍ້ອນວ່າຢູ່ລາວກໍບໍ່ໄດ້ຮຽນໜັງສືແລ້ວ. ຜູ້ທີ່ວ່າເປັນແມ່ກໍຫວັງດີເນາະ ຢາກໃຫ້ລູກສາວໄດ້ໄປຊ່ວຍວຽກ ກໍຄືລ້ຽງຫຼານຊ່ວຍ ເຊິ່ງເອື້ອຍກໍພະຍາຍາມທີ່ຈະຫ້າມແລ້ວວ່າ ຢ່າມາເດັດຂາດ ຍ້ອນວ່າພວກເຂົາທັງສອງຄົນກໍຄືເລີກລາ ຫຼືວ່າຈົບກັນບໍ່ຄ່ອຍດີປານໃດ ຢ້ານນ້ອງສາວຈະເກີດອັນຕະລາຍ ແຕ່ແມ່ຂອງຕົນກໍບໍ່ຍອມ ກໍຄືຢືນຢັນທີ່ຈະໃຫ້ນ້ອງສາວໄປເຮັດວຽກຢູ່ໄທ ຫຼືວ່າໄປເອົາຫຼານຊ່ວຍໃຫ້ໄດ້. ທາງແມ່ໄດ້ສົ່ງນ້ອງສາວມາທີ່ຈັງຫວັດນະຄອນພະນົມ ຢູ່ໄດ້ພຽງ 2 ອາທິດ ກໍເກີດເຫດການອັນຕະລາຍຮ້າຍແຮງກັບນ້ອງສາວຂອງຕົນຂຶ້ນ ກໍຄືມື້ເກີດເຫດ ຕົນເອງພວມເຮັດວຽກຢູ່ ນ້ອງສາວໄດ້ຍ່າງມາຫາ ແລະກໍຮ້ອງໄຫ້ບອກວ່າຕົນເອງຖືກຜົວເກົ່າ ຫຼືວ່າອະດີດສາມີຂອງເອື້ອຍ ມີການບີບຄໍ ແລະກໍມີການຂົ່ມຂືນກະທຳຊຳເລົາ. ເອື້ອຍໄດ້ມີການໂທໄປດ່າອະດີດສາມີຜູ້ທີ່ວ່າກໍ່ເຫດວ່າ ເປັນຫຍັງຈຶ່ງເຮັດກັບນ້ອງຂ້ອຍແບບນີ້? ລາວຄືເດັກນ້ອຍທີ່ບໍລິສຸດ ບໍ່ເຄີຍມີແມ້ແຕ່ແຟນມາກ່ອນ ມາຢ່ຳຢີນ້ອງຂ້ອຍເຮັດຫຍັງເນາະ? ຝ່າຍສາມີກໍຕອບວ່າ ດຽວຈະຫາເງິນໄປສູ່ຂໍ ແຕ່ວ່າເອື້ອຍ ຫຼືວ່າອະດີດເມຍບໍ່ຕ້ອງການ ແລະກະດ່າທໍຕໍ່ວ່າ ຖ້າແຄ້ນຕົນເອງເປັນຫຍັງບໍ່ມາລົງທີ່ຕົນເອງ ເປັນຫຍັງຈຶ່ງໄປວາງແຜນເອົານ້ອງມາຂົ່ມຂືນແບບນີ້? ເອື້ອຍໄດ້ໂທໄປທີ່ສະຖານີຕຳຫຼວດເພື່ອໄປປຶກສາໃນການຈະດຳເນີນຄະດີກັບອະດີດສາມີ. ພໍເອື້ອຍແຈ້ງລາຍລະອຽດວ່າບ້ານຝ່າຍຊາຍຢູ່ບ່ອນໃດ, ເຫດການເກີດຂຶ້ນແນວໃດ, ແລ້ວກະຕຳຫຼວດຂອງໄທກໍໄດ້ແຈ້ງວ່າ ຕຳຫຼວດຕ້ອງໄດ້ຈັບເຈົ້າກ່ອນກັບນ້ອງສາວ ເພື່ອທີ່ຈະສົ່ງກັບປະເທດລາວ ເພາະວ່າພວກເຈົ້າມາຢູ່ໄທບໍ່ຖືກຕ້ອງຕາມກົດໝາຍ, ຈັ່ງໃດກໍຕ້ອງໄດ້ຈັບສົ່ງກັບປະເທດກ່ອນ. ຕົນເອງກໍຕົກໃຈຫຼາຍເນາະ, ອະດີດເມຍເນາະ ທີ່ວ່າເປັນຄົນລາວກໍຕົກໃຈຫຼາຍ ເປັນຫຍັງຕຳຫຼວດຈຶ່ງບໍ່ຍອມຮັບແຈ້ງຄວາມ. ຕົນເອງກໍບອກຕຳຫຼວດວ່າ ຂ້ອຍຍອມຮັບ ແລະກະຊິກັບປະເທດ, ແຕ່ວ່າຂໍຄວາມເປັນທຳໃຫ້ນ້ອງສາວຂອງຂ້ອຍກ່ອນໄດ້ບໍ່? ແລະກະຈະໃຫ້ຜູ້ກະທຳຜິດລອຍນວນແບບນີ້ບໍ່ໄດ້ ໂດຍທີ່ບໍ່ມີຄວາມຜິດເລີຍ ຫຼືແນວໃດ. ຈົນຮອດວັນອັງຄານ ວັນທີ 3 ມີນາ 2026 ເອື້ອຍຟ້າວທັກຫາທາງມູນນິທິ ມີຕຳຫຼວດກັບນັກຂ່າວມາບ້ານອະດີດສາມີ ເພື່ອຈະມາຈັບຕົນເອງກັບນ້ອງສາວສົ່ງກັບປະເທດລາວ. ບໍ່ໄດ້ມີການສອບຖາມ ຫຼືວ່າຊ່ວຍເຫຼືອໃນທາງຄະດີຂອງອະດີດສາມີທີ່ວ່າຂົ່ມຂືນນ້ອງສາວຂອງຕົນເອງເລີຍ. ຕອນນີ້ເອື້ອຍ ແລະກະນ້ອງສາວກໍຄືຕ້ອງໜີໄປຢູ່ບ່ອນທີ່ປອດໄພ ເພື່ອລໍຖ້າການຊ່ວຍເຫຼືອຈາກມູນນິທິເປັນໜຶ່ງ, ເຊິ່ງຕອນນີ້ຜູ້ເສຍຫາຍທັງສອງກໍຄືບໍ່ເຊື່ອໃຈເຈົ້າໜ້າທີ່ແລ້ວ. ທາງມູນນິທິເປັນໜຶ່ງໄດ້ປະສານໄປຍັງພັດທະນາສັງຄົມ ແລະກະຄວາມໝັ້ນຄົງຂອງມະນຸດຈັງຫວັດນະຄອນພະນົມ ແລະກະບ້ານພັກເດັກ ແລະກະຄອບຄົວຈັງຫວັດນະຄອນພະນົມ ເພື່ອທີ່ຈະລົງພື້ນທີ່ຊ່ວຍເຫຼືອເດັກທີ່ວ່າຖືກກະທຳ. ດ້ານນາງ ເກດສຸດາ ມົງຄົນນາວິນ ພັດທະນາສັງຄົມ ແລະກະຄວາມໝັ້ນຄົງຂອງມະນຸດຈັງຫວັດນະຄອນພະນົມ ມ ໄດ້ສັ່ງການໃຫ້ເຈົ້າໜ້າທີ່ລົງພື້ນທີ່ ແລະກະເພື່ອຊາບຂໍ້ເທັດຈິງທີ່ເກີດຂຶ້ນ, ເພື່ອຊາບວ່າຜູ້ເສຍຫາຍບໍ່ໄດ້ແຈ້ງຄວາມເອົາຜິດອະດີດອ້າຍເຂີຍ, ພຽງແຕ່ປຶກສາຊາວບ້ານທີ່ວ່າບໍ່ແມ່ນຕຳຫຼວດ ຈຶ່ງໄດ້ຂໍ້ມູນທີ່ຜິດ. ຫຼັງຈາກນັ້ນຈຶ່ງໄດ້ພາຜູ້ເສຍຫາຍເຂົ້າແຈ້ງຄວາມທີ່ສະຖານີຕຳຫຼວດພູທອນ ສພ ທາດພະນົມ ແລະກະໄດ້ນຳໂຕຜູ້ເສຍຫາຍມາທີ່ບ້ານພັກຂອງເດັກ ແລະກະຕຳບົນໜອງຢາດ ອຳເພີເມືອງ ຈັງຫວັດນະຄອນພະນົມແລ້ວ. ດ້ານຜູ້ກຳກັບ ສພ ທາດພະນົມ ກ່າວວ່າໄດ້ແຈ້ງຄວາມໄປແລ້ວ ແລະກະນຳຜູ້ເສຍຫາຍໄປກວດຮ່າງກາຍ ພ້ອມກັບໃຫ້ຢູ່ໃນການຄວບຄຸມຂອງບ້ານພັກເດັກຕໍ່ໄປ. ສຳລັບຜູ້ຕ້ອງຫາແມ່ນໄດ້ນຳໂຕມາສອບປາກຄຳເພື່ອດຳເນີນຄະດີຕາມກົດໝາຍຕໍ່ໄປແລ້ວເນາະ. ອັນນີ້ກໍຄືເລື່ອງລາວທີ່ວ່າເກີດຂຶ້ນຢູ່ທາງຝັ່ງໄທ ກໍຄືໄປແຕ່ງງານກັບຄົນໄທ ສຸດທ້າຍເລີກລາກັນ ແຕ່ວ່າມີລູກ ກໍເລີຍວ່າໄດ້ຢູ່ນຳກັນຕໍ່ ແຕ່ວ່າຢູ່ເຮືອນຄົນລະຫຼັງ. ສຸດທ້າຍຜົວເນາະ ຫຼືວ່າອະດີດສາມີໃຊ້ກົນອຸບາຍໃນການຫຼອກເອົານ້ອງເມຍໃຫ້ໄປເບິ່ງແຍງຫຼານ ແຕ່ວ່າສຸດທ້າຍກະທຳຊຳເລົາ ກະມີການຂົ່ມຂືນ ແລະກະທຳຮ້າຍຮ່າງກາຍ ເຊິ່ງເດັກຊາວລາວທີ່ວ່າໄປຊ່ວຍລ້ຽງດູຫຼານ ກໍຄືອາຍຸພຽງແຕ່ 15 ປີເທົ່ານັ້ນ. ສຸດທ້າຍເນາະ ກໍຄືໄປແຈ້ງຄວາມ ແລະກະໃຫ້ເຈົ້າໜ້າທີ່ຕຳຫຼວດຂອງໄທເອົາຜິດແລ້ວ ແຕ່ວ່າການດຳເນີນຄະດີບໍ່ຮູ້ວ່າໄປຮອດໃສແລ້ວໃນປັດຈຸບັນເນາະ. ແລ້ວບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືມີການຍຶດຢາບ້າ 1,600,000 ເມັດ ຢູ່ແຄມຝັ່ງຂອງອຳເພີເຂມມະລາດ ຈັງຫວັດອຸບົນລາຊະທານີ. ກໍຄືມີເຮືອຈັກຫາງຍາວລັກລອບຂົນສົ່ງຢາເສບຕິດຈາກຝັ່ງ ສປປ ລາວ ເຂົ້າໄປຍັງຝັ່ງໄທ. ໃນຂອງຂ່າວໄດ້ມາຈາກເວັບໄຊອີສານນາວ. ເຈົ້າໜ້າທີ່ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງເຂດອຸບົນລາຊະທານີ ໄດ້ສົມທົບກຳລັງກັບຫຼາຍໜ່ວຍງານເພື່ອສະກັດກັ້ນການລັກລອບຂົນສົ່ງຢາເສບຕິດຈາກຝັ່ງ ສປປ ລາວ ເຂົ້າໄປຍັງຝັ່ງປະເທດໄທ ຢູ່ບໍລິເວນແຄມແມ່ນ້ຳຂອງບ້ານອຸບມົງ ຕຳບົນເຂມມະລາດ ອຳເພີເຂມມະລາດ ຈັງຫວັດອຸບົນລາຊະທານີ. ກ່ອນຈະສາມາດກວດຍຶດຢາບ້າເປັນຂອງກາງໄດ້ຈຳນວນເຖິງ 1,600,000 ເມັດ. ຜູ້ບັງຄັບໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງເຂດອຸບົນລາຊະທານີ ໄດ້ເປີດເຜີຍວ່າ ກ່ອນເກີດເຫດແມ່ນໄດ້ຮັບແຈ້ງຈາກສາຍລັບວ່າຈະມີການລຳລຽງຢາເສບຕິດຈາກຝັ່ງ ສປປ ລາວ ເຂົ້າຂ້າມແມ່ນ້ຳຂອງ, ເຊິ່ງວ່າເຈົ້າໜ້າທີ່ຈຶ່ງໄດ້ຈັດກຳລັງສຸມເຝົ້າກວດໃນພື້ນທີ່ເປົ້າໝາຍ ພ້ອມທັງປະສານກຳລັງຮ່ວມກອງທັບພາກທີ 2 ແລະກະກອງກຳລັງສຸລານາລີ ແລະກະສະຖານີຕຳຫຼວດພູທອນ ສພ ເຂມມະລາດ. ຈົນກະທັ່ງຮອດເວລາ 23 ໂມງ 30 ນາທີ ຂອງວັນທີ 2 ມີນາ 2026 ເຈົ້າໜ້າທີ່ໄດ້ກວດພົບເຮືອຈັກຫາງຍາວຕ້ອງສົງໄສຈຳນວນສາມລຳ ແລ່ນມາຈາກຝັ່ງ ສປປ ລາວ ເຂົ້າມາສູ່ກາງລຳແມ່ນ້ຳຂອງ ກ່ອນທີ່ຈະເຄື່ອນໂຕເຂົ້າມາຈອດຢູ່ແຄມຝັ່ງໄທ ບໍລິເວນບ້ານອຸບມົງ. ຈາກການສັງເກດພົບວ່າມີຊາຍຊະກັນຫຼາຍຄົນທີ່ວ່າພວມຊ່ວຍກັນລຳລຽງກະສອບສີດຳຈາກເຮືອຂຶ້ນຝັ່ງຢ່າງຟ້າວຟັ່ງ. ເມື່ອເຈົ້າໜ້າທີ່ສະແດງໂຕເຂົ້າກວດສອບ, ກຸ່ມຊາຍດັ່ງກ່າວຮູ້ໂຕ ຈຶ່ງຖິ້ມກະສອບທັງໝົດໄວ້ ກ່ອນຈະແລ່ນຫຼົບໜີເຂົ້າປ່າໃນແຄມຂອງ ແລະກະເຂົ້າໄປທີ່ຊຸມຊົນ ໂດຍອາໄສຄວາມມືດເຮັດໃຫ້ຫຼົບໜີໄປໄດ້. ພາຍຫຼັງເຈົ້າໜ້າທີ່ເຂົ້າກວດສອບພື້ນທີ່ ພົບກະສອບສີດຳຈຳນວນແປດກະສອບ ພາຍໃນບັນຈຸຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າ ລວມທັງໝົດແມ່ນ 1,600,000 ເມັດ. ນອກຈາກນີ້ຍັງພົບວັດຖຸຕ້ອງສົງໄສບັນຈຸໃນຊອງທີ່ວ່າມີອັກສອນ ກໍຄືເບລເລ່ ຈຳນວນຫ້າຊອງ, ເຊິ່ງເຈົ້າໜ້າທີ່ພວມຢູ່ໃນລະຫວ່າງຂອງການກວດສອບ ແລະກະພິສູດຄວາມກ່ຽວຂ້ອງກັບເຄືອຂ່າຍລຳລຽງຢາເສບຕິດ. ເຈົ້າໜ້າທີ່ໄດ້ທຳການຍຶດຂອງກາງທັງໝົດ ກ່ອນຈະສົ່ງໃຫ້ພະນັກງານສອບສວນ ສພ ເຂມມະລາດ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງເລັ່ງຂະຫຍາຍຜົນຕິດຕາມໂຕຜູ້ທີ່ວ່າຮ່ວມຂະບວນການທີ່ຫຼົບໜີມາດຳເນີນຄະດີຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.